ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີເດີພີ່ນ້ອງ ທາງຝັ່ງລາວ ຝັ່ງໄທ ແລະກະທາງຕ່າງປະເທດ. ມື້ນີ້ສາວອິນຊິພາພີ່ນ້ອງມາຕຳໝາກຫຸ່ງພີ່ນ້ອງ. ສາວອິນຢາກກິນສົ້ມໝາກຫຸ່ງພີ່ນ້ອງເອີຍເນາະ. ຍາມທ່ຽງໆແບບນີ້ກະເລີຍໄປຫາເຂົ້າສວນເກັບໝາກຫຸ່ງໜ້ອຍພີ່ນ້ອງ. ເຊິ່ງວ່າໜ່ວຍທີ່ວ່າສາວອິນເກັບຫວ່າງກີ້ຫັ້ນ ບໍ່ໄດ້ຕຳເດ້ພີ່ນ້ອງ ໃນຄລິບນະ ບໍ່ໄດ້ຕຳໜ່ວຍນັ້ນເນາະ ເປັນໜ່ວຍທີ່ເກັບນຳຫຼັງພຸ້ນເດີ ທີ່ວ່າສາວອິນຕຳເນາະ. ກ່ອນອື່ນໝົດເຮົາກະເກັບໝາກເລັ່ນພີ່ນ້ອງເອີຍເນາະ ເອົາໝາກເລັ່ນ ແລ້ວກະມີຜັກບົວບົກພີ່ນ້ອງ. ສາວອິນມັກກິນບົວບົກ ບ້ານສາວອິນເອີ້ນຜັກໜອກເນາະ ບ້ານ ອັນນ່າ ອີ່ຫຍັງວະ ຄົນລາວເຮົາເອີ້ນວ່າຜັກໜອກ ແຕ່ວ່າຄົນໄທເຂົາເອີ້ນວ່າບົວບົກພີ່ນ້ອງເອີຍເນາະ. ເຊິ່ງວ່າກິນກັບຕຳໝາກຫຸ່ງກະແຊບໆພີ່ນ້ອງ. ເກັບໄປແລ້ວກະໄປລ້າງແຊ່ນ້ຳເກືອ ເພາະວ່າມັນຢູ່ໃນດິນນະພີ່ນ້ອງເນາະ. ສາວອິນກະໄປລ້າງໃຫ້ມັນສະອາດ ແລ້ວກະໄປແຊ່ນ້ຳເກືອເນາະ. ເກັບຜັກກະຊ້າໆພີ່ນ້ອງເອີຍ ຊິທັນກິນທັນຢາກນຳເຂົາບໍ່ເດເນາະ. ຮູ້ສຶກວ່າຢາກກິນສົ້ມແຮງຫັ້ນນະ ກິນອີ່ຫຍັງກະບໍ່ຢາກໃດ໋. ສົ້ມກະມີຢູ່ ໝາກມ່ວງກະມີພີ່ນ້ອງ ແຕ່ວ່າສາວອິນບໍ່ຄິດຢາກ ຄິດແບບວ່າຄິດຢາກກິນຕຳໝາກຫຸ່ງຫັ້ນນະພີ່ນ້ອງ ກະເລີຍເຂົ້າໄປຈັດເນາະ. ຫຼັງຈາກເກັບຜັກແລ້ວກະມາເບິ່ງໝາກເຂືອພີ່ນ້ອງ ໝາກເຂືອກຳລັງໝາກ ໝາກເຂືອເປາະ ໝາກເຂືອຂາວຫັ້ນນະພີ່ນ້ອງເນາະ. ໝາກເຂືອມັນໝາກອ່ອນໆໜຶ່ງພີ່ນ້ອງ ມັນກຳລັງເລີ່ມໝາກເລີ່ມດອກຫັ້ນນະພີ່ນ້ອງເນາະ. ອັນສາວອິນຢາກບອກວ່າໝາກເຂືອອັນນີ້ມັນເປັນໝາກເຂືອຫວານເດີພີ່ນ້ອງ ໝາກເຂືອເປາະນີ້ຫວານເນາະ. ເພາະວ່າຫຍັງ ເພາະວ່າເຮົາຫົດນ້ຳບໍ່ໄດ້ຂາດນະພີ່ນ້ອງ. ສາວອິນເຄີຍປູກປະຢູ່ໄຮ່ ແຕ່ວ່າມັນເປັນໝາກເຂືອ ມັນຫຶ້ນ ບໍ່ແມ່ນວ່າມັນເປັນໝາກເຂືອອັນດຽວນີ້ແຫຼະ ເພາະວ່າເອົາໂຕຢູ່ໄຮ່ມາກ້າ ແລ້ວກະມາປູກນະພີ່ນ້ອງ. ຢູ່ໄຮ່ມັນຊິອອກຂົມໆ ຫຶ້ນໆ ໜ້ອຍໜຶ່ງຫັ້ນນະພີ່ນ້ອງ ເພາະວ່າເຮົາບໍ່ໄດ້ຫົດນ້ຳເນາະ ເຮົາຫົດນ້ຳບໍ່ໄດ້ ເພາະວ່າມັນປູກປະທຳມະຊາດ. ແຕ່ວ່າຢູ່ນີ້ເຮົາຫົດນ້ຳໄດ້ ມັນກະຊິຫວານ ຊິເປາະດີຫັ້ນນະພີ່ນ້ອງເນາະ ຫວານກອບດີ ຄ້າຍໆກັບຜັກສະຫຼັດນັ້ນແຫຼະ. ຄັນຫົດນ້ຳໄດ້ມັນກະຊິຫວານ ຫົດນ້ຳບໍ່ໄດ້ມັນກະຊິຂົມຫັ້ນນະພີ່ນ້ອງ. ຕໍ່ມາກະມາເກັບຜັກແປ້ນ ບ້ານສາວອິນເອີ້ນຜັກແປ້ນ ແຕ່ວ່າທາງພີ່ນ້ອງຝັ່ງໄທເພິ່ນຊິເອີ້ນຜັກຫຍັງກະບໍ່ຈັກເນາະ. ສາວອິນເອີ້ນຜັກແປ້ນ ກິນກັບສົ້ມຕຳກະແຊບໄດ໋ລະພີ່ນ້ອງເອີຍເນາະ. ເກັບເອົາຢ່າງລະເລັກລະໜ້ອຍພີ່ນ້ອງເອີຍ ໄປຕື່ມກັນເນາະ. ຫຼັງຈາກເກັບຜັກແປ້ນແລ້ວ ສາວອິນກະຍັງຊິໄດ້ໄປເກັບສະຫຼັດຕື່ມອີກໄດ໋ພີ່ນ້ອງເອີຍເນາະ. ສະຫຼັດຫັ້ນ ບາງຄົນກະມັກ ອີງຕາມເນາະ ຜັກກະອີງຕາມຜູ້ມັກພີ່ນ້ອງເອີຍ. ອັນນີ້ມາເກັບຜັກສະຫຼັດພີ່ນ້ອງເນາະ ກະມີສະຫຼັດສີແດງໆ ບໍ່ແມ່ນແດງໆນະ ມັນຢາກອອກມ່ວງໆເດ້ ແດງໆ ມ່ວງໆ ຫັ້ນແຫຼະ ປົນກັນພີ່ນ້ອງ. ສີມາຫາ ຊິເຊີງວ່າແດງແຮງກະບໍ່ແດງ ອອກວ່າມ່ວງແຮງກະບໍ່ມ່ວງ ແບບມັນສັບປົນກັນຫັ້ນນະພີ່ນ້ອງ. ແລ້ວກະມີສະຫຼັດອັນນັ້ນແດ່ ແຕ່ວ່າສະຫຼັດນີ້ແກ່ແລ້ວເດີພີ່ນ້ອງ ແກ່ກະບໍ່ຂົມພີ່ນ້ອງເນາະ ບໍ່ໄດ້ຂົມ ເພາະວ່າເຮົາຫົດນ້ຳໄດ້. ສາວອິນຫົດ ມັນອ່ອນໆ ພີ່ນ້ອງເອີຍ ມັນຫົດນ້ຳຫຼາຍໆ ຫັ້ນນະພີ່ນ້ອງ ມັນກະບໍ່ໄດ້ຂົມເດີສະຫຼັດ. ຖ້າວ່າເຮົາຫົດນ້ຳບໍ່ໄດ້ ແກ່ປານນີ້ຫັ້ນຂົມ ກິນບໍ່ໄດ້ພີ່ນ້ອງເອີຍ. ແຕ່ວ່າສະຫຼັດສາວອິນຫັ້ນກິນໄດ້ເນາະ ອັນເດຫະ ແກ່ປານນີ້ຍັງເກັບກິນໄດ້ເດ້ພີ່ນ້ອງ ມັນບໍ່ໄດ້ຂົມເດ້ເນາະ. ຄັນແມ່ນວ່າເຮົາຫົດນ້ຳບໍ່ໄດ້ ມັນກະຊິຂົມແຫຼະ. ອັນທີ່ຈິງແລ້ວເຂົາກະຊິ ຄັນໃຫຍ່ປານນີ້ ແກ່ປານນີ້ ເຂົາກະຊິຫຼົກແຫຼະພີ່ນ້ອງເອີຍ. ແຕ່ວ່າສາວອິນກະ ໂອ້ຍ ຄິດວ່າມັນຫຼ້າມັນສວຍແລ້ວເນາະ ຮອດລະດູການນີ້ແລ້ວ ອີກຢ່າງມັນກະ ອີກຢ່າງມັນຊິຮອດປີໃໝ່ແລ້ວເນາະ ປູກກະບໍ່ທັນແລ້ວຄືເກົ່າພີ່ນ້ອງເນາະ. ຖ້າເຮົາປູກຫຼ້າມັນກະຊິເລີ່ມບໍ່ເປັນໄດ໋ ຜັກລະດູນີ້ຫັ້ນນະ. ກະເລີຍວ່າເລືອກທີ່ຈະປະໃຫ້ມັນແກ່ ແລ້ວກະໃຫ້ມັນດອກໄປເລີຍພີ່ນ້ອງ. ຖ້າເອົາ ອັນນີ້ ຕົ້ນນີ້ຫັ້ນແກ່ເດ້ພີ່ນ້ອງ. ຖ້າເອົາອີ່ຫຍັງວະ ຖ້າເອົາໃນມັນໄປຫວ່ານຕໍ່ພີ່ນ້ອງ ຄັນດຸ ຄັນບໍ່ດຸກະແມ່ນໄປຊື້ເອົາ ອັນນ່າ ສະຫຼັດເປັນຖົງມາຫວ່ານໂລດ. ອັນນີ້ ນີ້ ໝາກທີ່ສາວອິນຕຳກະຄືໝາກນີ້ເດີພີ່ນ້ອງ ໝາກປິດລົງນຳຫຼັງເນາະ. ເຊິ່ງວ່າບໍ່ປິດໝາກໃຫຍ່ພີ່ນ້ອງ ສາວອິນກະປິດໝາກນ້ອຍເນາະ. ແນ່ ມາຮອດຂັ້ນຕອນນີ້ກະໄດ້ຕຳແລ້ວໄດ໋ພີ່ນ້ອງເນາະ. ອັນນີ້ຫັ້ນ ຕອນນີ້ຫັ້ນລູກຊາຍເດີ ອັນຈັບກ້ອງໃຫ້ ຈັກຊິເປັນຈັ່ງໃດພີ່ນ້ອງເອີຍເນາະ. ລູກຊາຍຈັບກ້ອງໃຫ້ ກະບໍ່ຢາກຖະໜັດປານໃດ ເພາະວ່າມັນບໍ່ອັນນັ້ນເນາະ ບໍ່ມີອຸປະກອນຊ່ວຍ ບໍ່ມີຕົວຊ່ວຍຫັ້ນນະພີ່ນ້ອງເນາະ. ອັນນີ້ກະໃສ່ ອັນນີ້ແມ່ນແປ້ງນົວເດີພີ່ນ້ອງ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍພີ່ນ້ອງເອີຍ. ຫຼັງຈາກໃສ່ແປ້ງນົວ ສາວອິນກະຕາມດ້ວຍນ້ຳຕານໜ້ອຍໜຶ່ງພີ່ນ້ອງ ເພາະວ່າໃນປາແດກປ໋ອງມັນກະຊິຫວານຢູ່ແລ້ວ ກະເລີຍເລືອກທີ່ຈະໃສ່ນ້ຳຕານໜ້ອຍໜຶ່ງເດີພີ່ນ້ອງເນາະ. ຂັ້ນຕອນນີ້ໂຄເລໂຄເລເນາະ ໃຫ້ລູກຊາຍຖ່າຍໃຫ້ແປັບໜຶ່ງ ບໍ່ເຫັນຮອດພາບພີ່ນ້ອງ. ຕັດມາກະຄືແລ້ວລຽບຮ້ອຍພີ່ນ້ອງ ມາກິນນຳກັນພີ່ນ້ອງ. ຊີມເບິ່ງກ່ອນ ນົວປານໃດ. ຫຼາຍ. ໂອ້ ຄຳໂຕໂຕ. ແຊບຫຼາຍພີ່ນ້ອງ. ອີກຄຳໜຶ່ງ. ມັນເປັນແນວນີ້ແຫຼະ. ເອີຍ ນີ້ ເບິ່ງຄຳນີ້. ປາດໂທ້ ຈະແຊບບໍ່ພີ່ນ້ອງ? ແຊບເວີ. ມາເດີ ກິນຕຳບັກຫຸ່ງນຳກັນເດີພີ່ນ້ອງ. ນີ້ຜັກກັບເຮົາ ດຽວອອກໄປກິນຢູ່ນອກ ຢູ່ນີ້ມືດຫຼາຍ. ມາກິນຕຳໝາກຫຸ່ງນຳກັນເດີ. ອີກຄຳໜຶ່ງພີ່ນ້ອງເອີຍ. ບໍ່ໄດ້ເລີຍນີ້ ຈັບບໍ່ໄດ້ເລີຍເດີ. ໂອ້ຍ ເບິ່ງເດີ ຍຸບກ່ອນບາດໜຶ່ງ ຍຸບຄຳໃຫຍ່ໆໂລດເນາະ. ມັນຕ້ອງບໍ່ໄດ້ເດ້ ມັນບໍ່ຖະໜັດພີ່ນ້ອງເອີຍ ຂາກ້ອງກໍບໍ່ມີ. ນີ້. ນີ້ ເອົາຄຳບະເລີ່ມເລີຍ. ປາດໂທ້ ສຸດຍອດເລີຍ. ຜັກກັບ. ຄລິບໜ້າພໍ້ກັນໃໝ່ພີ່ນ້ອງ ຄລິບນີ້.